ໄດ້ບໍ່? ໄດ້. ເຮັດແນວໃດ ຖາມຮ້ອນ ບໍ່ແມ່ນເປີດຮີດວ່ານະ. ບໍ່ ອັນນີ້ມັນຮ້ອນຊະແນ່. ເອົາ ອາຈານໃຫຍ່ເວົ້າກະ ນັບເດີ ດຽວເດີ ໜຶ່ງ ໜຶ່ງ ສອງ ສາມ. ຂໍຈະເລີນພອນແດ່ບັນດາອອກຕົນຍາດໂຍມ. ອາດຕະມາ ອາຈານບຸນອ້ວນ ບຸນຍາລິດ ຕາງໜ້າໃຫ້ຄະນະສົງວັດລາວວັດອາຮາມ. ເນື່ອງຈາກໃນມື້ນີ້ ອາດຕະມາເອງຢາກຂໍຂ່າວບຸນກຸສົນ ເຖິງບັນດາອອກຕົນຍາດໂຍມທີ່ຢູ່ໄກ ແລະ ຢູ່ໃກ້ ເນື່ອງຈາກວັດລາວພຸດທາລາມໄດ້ມີການກໍ່ສ້າງສາລາບຸນທຳ ຄິດມູນຄ່າປະມານ 1 ລ້ານໂດລາ. ແຕ່ເນື່ອງຈາກວ່າທາງວັດລາວຍັງຂາດຈະຕຸປັດໄຈໃນການກໍ່ສ້າງ, ສະນັ້ນ ອາດຕະມາເອງຈະຂໍບອກບຸນ ຫຼື ຂ່າວບຸນເຖິງຜູ້ທີ່ມີຈິດສັດທາຮ່ວມສົມທົບໃນການສ້າງສາລາບຸນທຳ. ຈະເປັນເຈົ້າສັດທາເສົາກໍດີ, ກອງຢ້ຽມກໍດີ, ຄືຂ່າວກໍດີ ຫຼືວ່າແນວມຸງກໍດີ. ສຳລັບເສົາ, ກອງຢ້ຽມ ຫຼືວ່າຝາ, ຜູ້ທີ່ເປັນສັດທາໃຫຍ່, ທາງອາດຕະມາເອງພ້ອມຄະນະອຸປະຖຳວັດ ຍິນດີທີ່ຈະຂຽນຊື່ເຈົ້າສັດທາໃສ່ໃນເສົາ ເພື່ອເປັນທີ່ລະລຶກໃນຕໍ່ໄປຂອງລູກຂອງຫຼານ. ສະນັ້ນ ອາດຕະມາຈຶ່ງຂໍບອກບຸນເຖິງພຸດທະບໍລິສັດທົ່ວໆໄປ ຄືໃນເດືອນມາດທີ່ຈະມາເຖິງວັນທີ 14 ເປັນອາດຕະມາຈະໄດ້ຈັດຕັ້ງກອງຜ້າປ່າສາມັກຄີຂຶ້ນທີ່ວັດລາວພຸດທາລາມ ແລະກະຈະນ້ອມນຳມາຖວາຍຢູ່ທີ່ວັດລາວພຸດທາລາມນີ້. ສະນັ້ນ ອາດຕະມາເອງຢາກຈະຂໍຂ່າວເຖິງອອກຕົນຍາດໂຍມທັງຫຼາຍ ໃຫ້ຊ່ວຍກັນເປັນເຈົ້າພາບ ທັງທີ່ຢູ່ໄກ ແລະກະຢູ່ໃກ້. ຈຸດສຳຄັນກໍຄືເມືອງຊານດີໂກເປັນຕົ້ນຕໍ ແລະກະສິດສານຸສິດຂອງຍາທ່ານ ດອກເຕີ ສິງທອງ ບັນລືສັກ ທີ່ຢູ່ໄກຕ່າງລັດ. ສຳລັບຜູ້ທີ່ຢູ່ຕ່າງລັດນັ້ນ ມາບໍ່ໄດ້ດ້ວຍຕົວເອງ ຈະສົ່ງມັນນີອໍເດີ ຫຼື ເຊັກມາກໍໄດ້, ຂຽນເພເຊັກ ໃສ່ຊື່ວ່າວັດລາວພຸດທາລາມ ຫຼື ຕິດຕໍ່ນຳເບີໂທລະສັບທີ່ຢູ່ຂອງວັດຄື 263-9191. ແລະ ໃນທ້າຍທີ່ສຸດນີ້ ອາດຕະມາເອງກະບໍ່ມີຫຍັງ, ການສ້າງສາລາອົງຄຳນີ້ ເພິ່ນວ່າເປັນບຸນເປັນກຸສົນ, ດັ່ງມີອະດີດນິທານ ຄືສະໄໝຄັ້ງມັກຂະມານົບ ເປັນຜູ້ສ້າງສາລາອົງຄຳ ຕາຍແລ້ວໄດ້ໄປເກີດໃນສຸຄະຕິໂລກສະຫວັນ, ໝົດບຸນຈາກໃນໂລກສະຫວັນແລ້ວ ຈະໄດ້ມາເກີດໃນມະນຸດນີ້ ກໍຊິເປັນຜູ້ມີຊັບ. ສະນັ້ນ ອາດຕະມາຈຶ່ງຂໍບອກ ຫຼືວ່າຂ່າວບຸນກຸສົນນີ້, ບຸນນີ້ແຫຼະຈະເປັນບັນໄດໄຕ່ເຕົ້າຂຶ້ນສູ່ສຸຄະຕິໂລກສະຫວັນ. ຂໍໃຫ້ພວກທ່ານທັງຫຼາຍໄດ້ມີໂອກາດຢູ່ໃນໂລກນີ້ ພ້ອມກັນສ້າງບຸນສ້າງກຸສົນ. ໃນທ້າຍທີ່ສຸດນີ້ ອາດຕະມາພາບກໍບໍ່ມີຫຍັງ, ຂໍຂອບອົກຂອບໃຈນຳສະຖານີທີ່ຈະອອກຂ່າວໃຫ້ ແລະ ກໍຂໍຝາກຄວາມຫວັງໄວ້ກັບສາທຸຊົນທັງຫຼາຍທີ່ໄດ້ຊົມລາຍການສະຖານີໂທລະທັດແຫ່ງນີ້ ຈົ່ງປະກອບໄປດ້ວຍອາຍຸ ວັນນະ ສຸຂະ ພະລະ. ອາດຕະມາຂໍຈົບ ແລະ ຈະເລີນພອນ.